ຈັກນຳເຂົາ ບໍ່ຮູ້. ທຳມະດາເດ້ນີ້. ມັນເປັນແນວນັ້ນຈັ່ງບໍ່ກ້າຢູ່ນຳລາວ ເພາະເລົ່າໃຫ້ຟັງໄດ້ບໍ່? ແບບຢ້ານແບບໃດ? ຢ້ານແບບວ່າຄວາມເຖົ້າລາວບໍ່? ບໍ່ແມ່ນບໍ່ກ້າຢູ່ ໜູບໍ່ເຄີຍ ແຕ່ເດັກນ້ອຍນີ້ບໍ່ກ້າຢູ່. ບັດແລກໆ ບັດໄປຢູ່ແລ້ວ ບັດນອນໃນຕຽງ ບັດ ໂອ້ຍ ຂ້ອຍຈິກຜ້າຫົ່ມໄດ້ ຂ້ອຍເທົ້ານີ້ເຕັງ ເຕັງ. ອ້າວ ກ່ອນອື່ນພີ່ນ້ອງ ກາບທັກທາຍສຳບາຍດີ FC ເບິດສູ່ຄູ່ສູ່ຄົນເນາະ ພົບເຈີກັນ ພໍດີທາງບ່າວຕູນກໍວ່າຈະອອກແລ້ວລະພີ່ນ້ອງເອີຍ ກໍພໍດີບັງເອີນພີ່ນ້ອງເນາະ ຍ່າງໄປ ວ່າຊິຂຶ້ນລົດລະ ພໍດີທາງພໍ່ຕູ້ລາວບອກວ່າ ໂອ້ຍ ນັ້ນແຫຼະໃນອະດີດວ່າຊັ້ນເນາະ ອະດີດເມຍເກົ່າທາງພໍ່ຕູ້ເດີ ບ່າວຕູນເດີວ່າຊັ້ນເນາະ ທາງບ່າວຕູນກໍໄດ້ພູດຄຸຍໂອ້ລົມເນາະ ກໍເລີຍ ເອົ້າ ມີແຕ່ວ່າດຽວບ່າວຕູນຈະຖາມພູດຄຸຍໜ້ອຍໜຶ່ງເນາະພີ່ນ້ອງເນາະ ໃນໆເຮົາກໍໄດ້ເຂົ້າມາແລ້ວ ແລ້ວກໍຖາມໄຖ່ສຸກລິບເພິ່ນກ່ອນເນາະ ເປັນຈັ່ງໃດມາຈັ່ງໃດພີ່ນ້ອງເອີຍເນາະ ໃນການໄປການມາ ຫຼືວ່າເຮັດການເຮັດງານຂອງທາງນ້ອງເພິ່ນເນາະ. ບ່າວຕູນກໍຄິດວ່າຈະເປັນນ້ອງລະ ເພາະວ່າອາຍຸຄົງຊິບໍ່ຫຼາຍດອກ ເບິ່ງນີ້ກໍວ່າເປັນຜູ້ນັ້ນເດ້ພີ່ນ້ອງເນາະ. ໄປ ດຽວທາງບ່າວຕູນຈະພາພີ່ພານ້ອງເຂົ້າໄປຖາມພູດຄຸຍນຳກັນອີກຮອບໜຶ່ງເນາະ ກໍບໍ່ວ່າກັນເດີພີ່ນ້ອງເດີ. ທາງບ່າວຕູນກໍຖາມໄຖ່ເນາະ ເປັນເລື່ອງທຳມະດາລະພີ່ນ້ອງເອີຍ ກໍບໍ່ໄດ້ວ່າແບບຫາຄູ່ຫາສາວດອກເນາະ ມີແຕ່ວ່າທາງບ່າວຕູນຈະພາພີ່ພານ້ອງເຂົ້າໄປພູດຄຸຍທຳຄວາມຮູ້ຈັກນຳກັນອີກຮອບໜຶ່ງເນາະ ກັບບ່າວບຸນບ້ານປ່າ ແລະ ທາງບ່າວໄລເນາະ. ດຽວເຂົ້າໄປຟັງພ້ອມໆກັນນະ ຕອນນີ້ໃນຄລິບນີ້ເນາະພີ່ນ້ອງເນາະ. ໄປ ພໍດີວ່າລາວມາ ອັນນີ້ພີ່ນ້ອງເອີຍ ມາເອີ້ນໄປກິນເຂົ້າ ພໍດີນັ່ງພູດຄຸຍສຳພາດຢູ່ຫັ້ນອີກຮອບໜຶ່ງເນາະ. ດຽວບ່າວຕູນເຂົ້າໄປຟັງນຳກັນພີ່ນ້ອງເອີຍເນາະ. ເບິ່ງຈັກໜ້ອຍໜຶ່ງວ່າຊັ້ນຊະ. ຂໍອະນຸຍາດ ບໍ່ເຂົ້າເລື່ອງກັນ. ເວົ້າຜູ້ນັ້ນກໍເວົ້າໜ້ອຍໜຶ່ງ ຜູ້ນີ້ກໍເວົ້າໜ້ອຍໜຶ່ງບໍ? ກໍຖ້າບໍ່ເມົາກໍດີ ແບບນີ້ ຖ້າບໍ່ເມົາ ຖ້າເມົາຫັ້ນບໍ່ຮູ້ເລື່ອງຫຍັງ ເມົາຫັ້ນເວົ້າທົ່ວທີບເນາະເຖົ້າເນາະ. ເນາະເຖົ້າເນາະ. ຍັງບໍ່ຍອມຮັບເລີຍ. ຍອມຮັບເລີຍ ຕົວເອງເມົາບັດບໍ່ຮູ້ເລື່ອງຫຍັງ ເວົ້າທົ່ວທີບ. ສະບາຍດີເດີ ສະບາຍດີບ່າວບຸນ. ເອົາ ຂໍອະນຸຍາດໜີບໄມໃຫ້ແດ່ຈັກໜ້ອຍ ເພື່ອສຽງຊັດເຈນເດີ ຈັກໜ້ອຍ. ເອົາຫ່າງໆກັນໜ້ອຍໜຶ່ງກໍໄດ້. ໂອເຄ ຂໍອະນຸຍາດເດີ ຟັງນຳແດ່ໜ້ອຍໜຶ່ງ. ຕິດກັນແລ້ວນະ. ເຮັດໄດ້ແລ້ວແດ່ບ່າວບຸນ. ບໍ່ໃຫ້ເສື້ອມັນຕິດກັນ ເປັນແມ່ເຫຼັກມັນດູດກັນເດ້. ແມ່ນ. ຂໍອະນຸຍາດເດີ ພູດຄຸຍໃນຄລິບນີ້ກໍຊິຍົກໃຫ້ທາງບ່າວບຸນບ້ານປ່າເປັນຄົນສຳພາດ ຫຼືວ່າຖາມເນາະ ໃນການໄປການມາເນາະ. ລັດມາແລ້ວເພິ່ນຄືກັນ ໂອເຄ ສຳພາດເພິ່ນມືເພິ່ນ. ມາ ມີແຕ່ວ່າບັນຍາຍດ້ວຍສຽງບ່າວບຸນກໍແລ້ວກັນເນາະ ໃນຄລິບນີ້. ກໍຊ່ອຍຖາມມັນແດ່. ໂອເຄ ໂອເຄ. ແລ້ວມານັ່ງເວົ້ານຳລາວ ຢ້ານວ່ານັ້ນກໍເລີຍອັນນ່າ. ໂດຍ. ຍັງເວົ້າວ່າໃຫ້ເປັນໝູ່ລາວແດ່. ເຈົ້າ. ຈີ້ກ້ອງແຄ່ລາວດຽວ ລາວຍັງບໍ່ເຄີຍນຳເຮົາຫັ້ນນະ. ມີແຕ່ຜູ້ໃຫຍ່ ສ່ວນຫຼາຍ ຜູ້ໃຫຍ່ໃຈດີເອົາເງິນໃຫ້ພໍ່ໄດ້ລູກ. ເອົາບໍ່ເງິນ? ເອົາບໍ່? ເອົາບໍ່ນຳພໍ່? ເອົາ ມີແຕ່ວ່າເພື່ອເປັນການບໍ່ເສຍເວລາ ໃຫ້ທາງບ່າວບຸນຊະເນາະ ຖາມຈັກໜ້ອຍໜຶ່ງເດີ ພູດຄຸຍກັນ. ເພາະວ່າລາວກິນເຂົ້າແລ້ວເນາະ. ແມ່ນໆ. ລາວຫິວແລ້ວເນາະ. ກິນເຂົ້າແລ້ວມາ ໂດຍ ຊື້ອັນນ່າແນວຢູ່ແນວກິນ ລາວມາເອີ້ນປ້າເຖົ້າລາວ. ເອົາ ມາກິນເຂົ້າລາວວ່າ. ແຕ່ວ່າບໍ່ໄດ້ຮ້າຍບໍ່ໄດ້ຄຽດກັນເນາະ ປະກັນກັນເນາະ. ບໍ່ ບໍ່ໄດ້ຮ້າຍບໍ່ໄດ້ຄຽດ ກໍເວົ້ານຳກັນ ບາງເທື່ອກໍຂຶ້ນກິນເຂົ້າຢູ່ພີ້. ໂດຍ. ຄືດຽວກັບບໍ່ໄດ້ປະເດ້ຄູ່ມື້ ເນາະ. ອຸ່ນໃຈນຳລາວ. ອຸ່ນໃຈບໍ່? ບໍ່ແມ່ນເມຍເຮົາ ແຕ່ເຮົາອຸ່ນໃຈ. ແຕ່ກີ້ເມຍເຮົາແທ້ ດຽວນີ້ບໍ່ແມ່ນເມຍເຮົາແລ້ວ. ແຕ່ວ່າລາວ ຈັກຊິຄຽດຊິຊັງເຮັດຫຍັງ ກໍ ການລົມນຳກັນຄືເກົ່າ. ຫາຊູນີ້ ລູກນີ້ຍັງກະເຕັກນີ້ ຄັນແມ່ບໍ່ຢູ່ມັນນອນພີ້ໝົດມື້ໝົດມື້. ຄ່ຳມັນຈຶ່ງເມືອ ອຸ່ນໃຈນຳມັນ. ໂດຍ. ກິນນຳພໍ່ ຢູ່ນຳພໍ່. ແຕ່ວ່າຕອນອັນວ່າລາວໄປຢູ່ກັບຜູ້ອັນວ່າເມຍທີ່ລາວປະຕອນນີ້ ລາວປະກັບເຈົ້າແລ້ວບໍ່? ປະແລ້ວ. ປະແລ້ວ ແຕ່ຕອນຍັງບໍ່ປະເນາະ ຊຸມເຈົ້າອັນລົມກັນເນາະ. ລອຍແມ່ນບໍ່? ຈັກນຳເຂົາບໍ່ຮູ້. ທຳມະດາເດ້ນີ້ເນາະ. ຈັກລາວ ເຫັນໜ້າຍາມໃດຈະປະແມ່ເມຍເຈົ້າ. ຈະປະແມ່ເມຍຂ້ອຍ ເຈົ້າຊິເອົານະຜູ້ນັ້ນ. ກໍເລີຍປະເພິ່ນ ກໍຍັງຄິດຢູ່ດຽວນີ້. ກິນແໜງຂະໜາດ ມາແລ້ວເຂົາມາຂີ້ຢູ່ຫົວໃຈພໍ່ນະ. ເສຍດາຍບໍ່ບັດນີ້? ເສຍດາຍແລ້ວ ເສຍດາຍເມຍເກົ່າ. ຄຳວ່າລາວຂໍຄືນນີ້ ຈະຄືນດີນຳລາວບັດນີ້? ເອົາ ອັນນີ້ຄືຖາມຊື່ໆເດີ ບໍ່ໃຫ້ອັນວ່າຄິດຈິງຈັງກໍໄດ້ ເອົາແບບ ເອົາຄວາມໃນໃຈ. ຢ່າເອົາຈິງຈັງໄດ໋. ຂ້ອຍຈິງໃຈເດີ ຄັນເອົາຈິງຈັງ. ບໍ່ ຢູ່ໃຜຢູ່ມັນ. ຢູ່ໃຜຢູ່ມັນເນາະ. ພໍ່ຕູ້ເດ້? ໂອ້ຍ ກໍຈະຄືນນັ້ນແຫຼະ. ຢູ່ໃຜຢູ່ມັນຢູ່ນີ້ແຫຼະ. ຖ້າດີມັນກໍດີແຫຼະ ແຕ່ກີ້ນີ້ ຢູ່ 6 ປີພຸ້ນໄດ໋ ຈະຂໍຢູ່ດົນເດ້. ຄັນລາວຄືນ ເຮົາຄືນ ເຮົາເວົ້າຊື່ແຫຼະ ລາວຈະໄປໃສກໍໄປ ເຮົາຢູ່ນຳລູກເຮົານີ້ ຍັງມີອຸ່ນໃຈນະ ຍັງວ່າມີເມຍ ຍາມໃດກໍຮູ້ວ່າມີເມຍ. ມັນໄປ ມັນຊິໄປອາເມລິກາ ມັນຊິໄປໃສກໍຢ່າມັນ ບັດນີ້ ບໍ່ຫ້າມຫ່ວງຄືເກົ່າອີກ. ແຕ່ກ່ອນນີ້ເຈົ້າຫວງລາວບໍ່? ກໍຢາກຫວງແດ່ແຫຼະ ກໍມັນ ຫວງຍ້ອນຄວາມຫຍັງ? ຄວາມລາວງາມ ຫຼືວ່າຄວາມລາວເລັກນ້ອຍ? ກໍແນວມັກ ບໍ່ ມັນເດັກນ້ອຍ ບໍ່ ມັນກໍໄດ້ເອົາແລ້ວ ມັນກໍຫວງກັນແຫຼະ ຜົວເມຍເຮີ້ຍ. ໄປ ມັນບໍ່ໄດ້ຢູ່ໃກ້ກັນນະ ກໍມັນກໍຄິດໄປທົ່ວທີບຄົນເຮົາ. ລັກລົມບ່າວລົມແພ້ວບໍ່ ກໍຄິດໄປນັ້ນນະ. ແຕ່ວ່າບັດສຸດທ້າຍບໍ່ແມ່ນລາວເນາະ. ບໍ່ແມ່ນ ເປັນເຈົ້າເນາະ. ບັດສຸດທ້າຍເຈົ້າເປັນຄົນໄອ້ລົມເອງ. ຈັ່ງວ່າ ແມ່ນ ຖາມລາວພຸ້ນເດີ ບັດຂ້ອຍ ໂດຍ ໂດຍ ເອົາຊັ້ນເນາະ. ຈັກໃຜລົມໃຜ ຕົວເອງໄດ້ເມຍແລ້ວ ປະເມຍແລ້ວເນາະ. ຜູ້ໜຶ່ງຫາເງິນລ້ຽງລູກຢູ່. ຜູ້ໜຶ່ງຫາເງິນລ້ຽງລູກ ຜູ້ໜຶ່ງບັດລັກລົມສາວເນາະ. ໂອ້ຍ ບໍ່ໄດ້ເດ້. ໂອ້ຍ ຢ່າເວົ້າເດີ ຂ້ອຍຢູ່ພີ້ ຖ້າໄດ້ ໄດ້ແລ້ວເນາະ. ລ້ຽງຫາກະປະນີ້ ລ້ຽງ ແຕ່ກີ້ເຈົ້າກໍຢ້ານເມຍເຈົ້າຄືກັນເນາະ ປານຂ້ອຍບໍ່ເຫັນໃຜ. ກໍຢ້ານຢູ່ ແຕ່ວ່າລັກໃຫ້ໄດ໋. ສາວເອີຍ ຂ້ອຍລັກໃຫ້ໄດ໋ ເທື່ອລະແສນ 2 ແສນ ບາງເທື່ອ ເທື່ອ 50 ບໍ່ພາດແຕ່ລະເດືອນຫັ້ນ. ລັກໃຫ້ໃຜ? ລັກໃຫ້ລູກຂ້ອຍນີ້ແຫຼະ. ຕອນຍັງເອົາມັນ ຕອນຢູ່ກັບອັນຜູ້ອັນ ຄັນມັນເຫັນແລ້ວມັນເວົ້າ. ບໍ່ໃຫ້ບໍ່? ມັນບໍ່ໃຫ້ ອັນນັ້ນຂີ້ຖີ່ເດ້ ອັນນັ້ນແຫຼະ. ຄັນພີ່ນ້ອງຕົວເອງໃຫ້ ອັນລູກຂ້ອຍມັນບໍ່ຢາກໃຫ້ ກິນຂະໜົມມັນຍັງບໍ່ໃຫ້. ແມ່ນສຳພາດຕົວນີ້ ເອົາຜູ້ນີ້ ຢູ່ນຳຜູ້ນີ້ ເວົ້າຜູ້ນີ້ດີ ຢູ່ນຳຜູ້ນັ້ນຜູ້ນັ້ນດີ. ຈົນເຂົາເບິ່ງ ຈົນເຂົາເອົາຄວາມເຈົ້າອີກ. ບໍ່ໃຫ້ເວົ້າໃນນັ້ນເນາະ. ຄືຈະເວົ້າຂ້ອຍຕອນນັ້ນ ຂ້ອຍບໍ່ເອົາເລື່ອງ ເຫັນບໍ່? ວ່າຂ້ອຍໄປເປັນແນວນັ້ນແນວນີ້ ຂ້ອຍມີຄລິບເພິ່ນຢູ່ນີ້. ຂ້ອຍຄ້ານເວົ້າ ຂ້ອຍຄ້ານເຮັດ ຂ້ອຍສົງສານລາວ ຜູ້ໃດວ່າບໍ່ຕ້ອງເຮັດ ເວົ້າຈັກເທື່ອໄດ້ຊັ້ນເນາະ. ຂ້ອຍຄ້ານຄັດ. ອັນໃດມັນແມ່ນຈິງບໍ່ຈິງເຮົາບໍ່ເວົ້າເນາະ. ຕົວເອງບໍ່ໄດ້ເຫັນກັບຕາ ເຫັນໝູ່ເວົ້າກໍເວົ້າໄປທົ່ວທີບ. ແລ້ວມາຍ້ອງຜູ້ນີ້ອີກ ແລ້ວຍ້ອງຜູ້ນັ້ນ. ບັດພໍປະໄປບັດນີ້ມາເວົ້າອີກໃນນີ້ບໍ່ໄດ້ເນາະ. ຢ່າແລ້ວ ບໍ່ຍ້ອງໃຜແລ້ວບັດນີ້. ເອົາ ຄຳວ່າ ບໍ່ ມັນເວົ້າໃຫ້ຖືກກັນ ມັນບໍ່ແມ່ນຊິຫາຍ້ອງຜູ້ນັ້ນ. ແມ່ນຄວາມ ແມ່ນຄວາມລາວໃດ ລາວໃດ ຕູ້ເອີຍ ເນາະ. ຄືເອົາເວົ້າງ່າຍ ກ່ອນໜ້ານີ້ຕອນລາວຢູ່ກັບຜູ້ນີ້ ລາວກໍເວົ້າເຈົ້າເປັນແນວນັ້ນແນວນີ້ເນາະ ແມ່ນລາວວ່າ. ບັດນີ້ພໍອັນວ່າລາວປະກັບຜູ້ນັ້ນ ລາວຊິເວົ້າອີກວ່າແນວໜຶ່ງ ບາດນີ້ນະ ມັນບໍ່ດີເນາະ. ບໍ່ດີແຫຼະ. ມັນແບບວ່າ ມັນຊິຕົງກັນຂ້າມເດ້ ຖ້າວ່າເພິ່ນເຫັນເພິ່ນໄດ້ຍິນເວົ້າ ມັນບັດເພິ່ນຊິເອົາເລື່ອງໄດ້ຫັ້ນນະ. ມີແຕ່ວ່າມັນຜ່ານໄປແລ້ວກໍບໍ່ໃຫ້ເວົ້າ ເນາະ ຢູ່ໃຜຢູ່ມັນເນາະ. ແມ່ນເນາະ. ຄືລາວເວົ້າໃນກີ້ນີ້ ອັນ ຄືແບບວ່າສິ່ງໃດທີ່ວ່າກ່ອນໜ້ານີ້ຖ່າຍຄລິບລາວເນາະ ລາວເວົ້າວ່າເຈົ້າບໍ່ດີຈັ່ງບໍ່? ວ່າເຈົ້າປະລາວຈັ່ງຊີ້ເນາະ ໄປມີຜູ້ໃໝ່ຊີ້ແມ່ນບໍ່? ລາວລວງເພິ່ນ ເພິ່ນຍິ້ມເລີຍ. ຊິປະມານນີ້ພີ່ນ້ອງເອີຍເນາະ. ແມ່ນນຳປະຕູນີ້ເນາະ. ແຕ່ວ່າເມຍນີ້ບໍ່ກັບແລ້ວລາວວ່າເນາະ. ກະຮັກແພງກັນແນວນີ້ກະດີແລ້ວເນາະ. ມີຫຍັງກະກິນ ກະແບ່ງກັນກິນ. ແບບວ່າບໍ່ຮ້າຍບໍ່ກຽດບໍ່ຊັງກັນເນາະ. ກະດີຄືກັນແຫຼະ. ດີກວ່າຊັງກັນ ເວົ້າງ່າຍເນາະ. ແມ່ນ. ແຕ່ວ່າອັນນີ້ເຮົາມາຢູ່ໃກ້ກັນ ເຮົາກະຍັງແບບວ່າກິນເຂົ້າມີຫຍັງກະແບ່ງກັນກິນເນາະ. ແຕ່ກ່ອນຢູ່ກັບຂ້ອຍບໍ່ໄດ້ເປັນແບບນີ້ໄດ໋ ບໍ່ໄດ້ເຖົ້າ ບໍ່ໄດ້ໄປຮັບເຈາະຮັບຈ້າງເດ້. ບໍ່ໄດ້ຮັບຈ້າງ. ບໍ່ໄດ້ເຮັດຫຍັງ ບໍ່ໃຫ້ໄປ. ຢູ່ເຮືອນກໍຢູ່ເຮືອນ ຫາກິນຊື່ໆເທົ່ານັ້ນ. ບັດນີ້ ເຖົ້າແຮງແລ້ວ. ບັດນີ້ ໂອ້ຍ ເຈົ້າຢ້ານເຈົ້າບໍ່ເຖົ້າບໍ່? ອັນນັ້ນແຫຼະ ເອົາຫາຢູ່ ເຈົ້າບໍ່ລ້ຽງແຕ່ນ້ອຍຫາເມຍ ນອນເດີເປ. ຖືກ ເອົາມື້ໜ້າອີກ ເອົາຄົນທີສີ່ອີກນີ້ ລ້ຽງນ້ອຍຊ່ຳລູກເຈົ້ານີ້ ລ້ຽງກ່ອນຈຶ່ງເອົາເນາະ. ບາດນີ້ ລາວວ່າຍັງບໍ່ໄດ້ຍອມເດ້. ເຮີ້ຍ. ລາວວ່າຍັງຊິເອົາອີກ 13 ປີ. ເອົາກໍເອົາ ແລ້ວແຕ່ລາວແຫຼະ ລາວໝານເນາະ. ເຮົາບໍ່ໝານບໍ່ໄດ້. ເບິ່ງ ຊິຖາມ ອັນ ເລີ່ມແຕ່ຕົ້ນ ຕົກລົງແບບວ່າໄປມັກລາວຍ້ອນຫຍັງນີ້ນະ ຂໍຖາມແດ່. ແຕ່ຊີວິດນະ. ລາວຫຼໍ່ບໍ່ແຕ່ກີ້? ເອົາ ເລົ່າໃຫ້ຟັງແດ່ ຢາກຮູ້ນະ ອັນແຕ່ລະຄົນ ເມຍແຕ່ລະຄົນເນາະ. ແມ່ນ. ມາຕົກຫຼຸມຮັກຜູ້ເຖົ້າໄດ້ຈັ່ງໃດນະ? ມັກແຕ່ກີ້ຫັ້ນ ໄປບຸນເນາະເນາະ. ໄປບຸນ ຄືວ່າເຖົ້າຊື້ອີ່ຫຍັງວະ ຊື້ເກີບ ຫຼືຊື້ຕຸກກະຕາໃຫ້ຂ້ອຍ ຫຼືຊື້ໂທລະສັບບໍ່ ຊື້ຫຍັງ ບໍ່ຮູ້ຄືກັນ. ຈຳບໍ່ໄດ້ແລ້ວເນາະ. ບໍ່ມີດອກໂທລະສັບ. ບໍ່ແມ່ນເນາະ. ຕຸກກະຕາ ຕຸກກະຕາໄປ ຕຸກກະຕາ. ຕຸກກະຕາ. ແຕ່ກີ້ແບບບ້ານນອກຍັງບໍ່ມີຮອດຫຍັງແບບນີ້ນະ. ຕອນນັ້ນ ມີແຕ່ ໂທລະສັບບໍ່ມີ. ແລ້ວກໍລຸງຄຳໃຫ້ເອົາ ລຸງຄຳວ່າເອົາແມ່ ເອົາຈັກໜ້ອຍ ອັນ ພໍ່ໃຊ້ນຳວ່ານີ້ ເຂົາອີ່ແມ່ໃຫ້ເອົາ. ເອົາ. ພໍ້ກັນຈັກເດືອນຈຶ່ງໄດ້ຕົກລົງປົງໃຈຢູ່ນຳລາວ? ຈັກບໍ່ຮູ້ຄືກັນ ບໍ່ດົນ ດົນບໍ່ເຖົ້າ ບໍ່ດົນເນາະ. ມັກຍັງບໍ່ໄດ້ນອນນຳກັນ ບໍ່ໄດ້ຢູ່ນຳກັນໄດ້ ເຂົາໄປຢູ່ເຮືອນລຸງຄຳ ເຮັດ ເຂົາບໍ່ກ້າຢູ່ນຳລາວ. ບໍ່ກ້າຢູ່. ແລກໆ ບໍ່ກ້າຢູ່ ແຕ່ງແລ້ວແຕ່ບໍ່ກ້າຢູ່. ແຕ່ງແລ້ວບໍ່ກ້າຢູ່. ແຕ່ງຍັງບໍ່ກ້າ ເປັນທິດບໍ່? ເປັນທິດພຸ້ນ ທິດສອງທິດ ໄປຢູ່ເຮືອນລຸງຄຳບໍ່ໄດ້. ມັນເປັນແນວໃດຈຶ່ງບໍ່ກ້າຢູ່ນຳລາວ? ເພາະເລົ່າໃຫ້ຟັງໄດ້ບໍ່? ແບບຢ້ານແບບໃດ? ຢ້ານແບບວ່າຄວາມເຖົ້າລາວບໍ່? ບໍ່ແມ່ນບໍ່ກ້າຢູ່ ບໍ່ເຄີຍ ແຕ່ເດັກນ້ອຍບໍ່ກ້າຢູ່. ບັດແລກໆ ບັດໄປຢູ່ແລ້ວ ບັດນອນໃນຕຽງ ບັດ ໂອ້ຍ ຂ້ອຍຈິກຜ້າຫົ່ມໄດ້ ຂ້ອຍ ເຖົ້ານີ້ເຕັງ ເຕັງ ຂ້ອຍວ່າເຖົ້ານີ້ເຕັງກວ່າຢານເຖົ້າຫຼາຍ. ແລກໆ ແນວນັ້ນໄດ້ຢານຕະຫຼົກ. ເຂົາລຸງຄຳໄປສົ່ງຂ້ອຍຢູ່ເຮືອນ ໄປນອນຢູ່ເຮືອນ. ໂອ້ຍ ຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ຟັງລາວເລົ່າໄດ້ນີ້ ຕາມທີ່ລາວເລົ່າມາເນາະ. ແລກໆ ເນາະ. ແລກໆ ມັນກໍແນ່ນອນ ແນ່ນອນເນາະ. ມັນ ແນວເດັກນ້ອຍເນາະ. ເດັກນ້ອຍກັບຜູ້ເຖົ້າເນາະ. ຈັກອາຍຸເທົ່າໃດຍັງບໍ່ຮູ້ເລື່ອງຫຍັງເນາະ. ປາກບໍ່ອອກລາວບັດນີ້. ເຂົາຕິ່ງກໍຢ້ານແຕ່ເຂົາຢາກນອນນຳເຮົາ ແມ່ນບໍ່? ແມ່ນແຫຼະ. ຈິກຜ້າຫົ່ມ ຫາຈິກຜ້າຫົ່ມເດ້. ຕອນນັ້ນ ຫຼັງຈາກແຕ່ງດອງມາແລ້ວ ຄິດວ່າຢາກຖອດໃຈ ບໍ່ຢາກຢູ່ນຳລາວຢູ່ບໍ່? ແຕ່ງແລ້ວນະ ກໍຢູ່ ຢູ່ຈົນຮອດ 3 ປີຢູ່ພຸ້ນ. ບໍ່ ແບບວ່າ ອັນແບບວ່າບໍ່ກ້າຢູ່ກ້ານອນນຳລາວຫັ້ນນະ ແບບວ່າ ຄວາມໝາຍ ບໍ່ໄດ້ຄິດຢາກປະລາວບໍ່? ຄິດວ່າຢາກ ເອົ້າ ຢາກປະລາວຢູ່ບໍ່ຕອນນະ? ບໍ່ ບໍ່ເນາະ. ແຕ່ວ່າຍັງທຳໃຈກ່ອນ. ຍິ້ມແນວນັ້ນ. ເວົ້າຄວາມຈິງເນາະ. ບົດນີ້ແຫຼະເວາະ. ກໍບໍ່ວ່າດອກເນາະ. ເຮັດໄດ້ຊະ. ຕອນນັ້ນເຈົ້າຈັກປີ? 14 ເນາະ. 14 ຕອນພໍ້ທາງປະຕູໃໝ່ໆນີ້ເດ້. ນ້ອຍ ຍັງນ້ອຍຢູ່. ເວົ້າງ່າຍ ນ້ອຍບໍ່ຮູ້ແບບ ຍັງບໍ່ຄ່ອຍແບບວ່າທັນຫົວຜູ້ເຖົ້ານະເນາະ. ເຈີຜູ້ເຖົ້າປັ່ນເນາະ. ບໍ່ ເບິ່ງແລ້ວນີ້ກໍຊິບວກແບບທັງພໍ່ກັບແມ່ແດ່. ໃຫ້ເອົາ ຕາມທີ່ລາວເວົ້ານີ້ ທາງອັນເຮືອນລຸງຄຳ ເພິ່ນລຸງຂ້ອຍ. ທັງປ້າທັງລຸງນຳແດ່. ລຸງລາວຜູ້ນັ້ນກໍຍູ້ແລ້ວ ຢາກໃຫ້ເອົາ. ຍູ້ທັງຂ້ອຍ ຍູ້ທັງລາວ. ລາວຢາກເພິ່ງພາອາໄສນະ ຢາກອັນນັ້ນ. ເອີ້ນວ່າເຫື່ອແຮງບໍ່ ເງິນຄຳດຳແກ້ວນີ້ຫັ້ນແຫຼະ ພໍເປັດເປັນນົວຫັ້ນນະ. ພໍໄດ້ຢິບຍື່ນເນາະ. ເຮົາກໍບໍ່ໄດ້ເງິນເດືອນເດ້. ທາງນີ້ກໍຍັງມີເງິນເດືອນເນາະ. ເຈົ້າທັງຍັງບໍ່ທັນໄດ້ບຳນານ. ເງິນເດືອນຈັກເທົ່າໃດ ຕະກີ້ເທົ່າໃດເທື່ອ? ບໍ່ຫຼາຍ ບໍ່ຫຼາຍ ປະມານ ລ້ານປາຍນັ້ນນະ. ລ້ານ 2 ລ້ານປາຍເທົ່ານັ້ນ. ແລ້ວທັນໄດ້ກິນບຳນານແລ້ວຫວາຕອນນັ້ນ? ຍັງ ຍັງແຫຼະ. ໄປປະຈຳການ ຂ້ອຍກໍນອນ ຍັງຢູ່ໃນຊຸດເຄື່ອງແບບຢູ່ນະ. ໃບອະນຸມັດນີ້ກໍຍັງຢູ່ໃນຕູ້ ກະຊວງເພິ່ນເຊັນ. ສະໝອນ ຈັນຍາລາດ ພົນເອກສະໝອນ ເຊັນໃບອະນຸມັດແຕ່ງງານນີ້. ຕອນນັ້ນຍັງເປັນທະຫານເດ້ ທະຫານ. ໄປພໍ່ກິນເຂົ້າ. ຫຶ ກິນເຂົ້າບໍ່? ລາວຫິວເຂົ້າ ລາວຫິວແລ້ວ. ໄປກິນນຳກັນ. ເອົາ ຈັກໜ້ອຍ ຈັກໜ້ອຍ ມາຕາມ ຈັກໜ້ອຍ ຈັກໜ້ອຍ. ກຳລັງຖາມອັນນັ້ນຢູ່ນີ້. ໂອ້ຍ ຖາມຫຼາຍແລ້ວຫິວແຮງ. ຕໍ່ ບໍ່ແມ່ນ ຕໍ່ອີກໜ້ອຍໜຶ່ງ ມັນຊິອັນນັ້ນໝົດແລ້ວເນາະ. ຂາຍເຄື່ອງໝົດແລ້ວ. ຕຳບັກຫຸ່ງຂາຍເຄື່ອງ. ຫາກໍຮອດຜ້າຈິກຕີນຈິກຫົວເມື່ອກີ້ນີ້ ຈິກຫົວເນາະ. ໂດຍ. ເອົາຫຼອດມາເລີຍ. ເອົາຫຼອດໄດ້ ຄຳໄດ້ຖາມນະ ເອົາຫຼອດໄດ້ ຈະໄດ້ຮູ້ເນາະ. ຄລິບນີ້ຂໍໂທດຂໍອະໄພເດີພີ່ນ້ອງເດີ. ໂດຍ ເອົ້າເນາະ ຍັງບໍ່ໄດ້ຖາມຈັກເທື່ອ ຖາມແຕ່ພໍ່ຕູ້ເດ້. ໂອ້ຍ ຄັ້ງແລກເດ້ເຮົາໄດ້ພໍ້ນີ້ກໍໄດ້. ແມ່ນ. ພໍ້ລາວມື້ແລກ. ແມ່ນ. ກໍເຄີຍແຕ່ວ່າໄດ້ຍິນອັນທາງພໍ່ຕູ້ລາວນີ້ແຫຼະເວົ້າສູ່ຟັງ. ຮະ? ຄົນນີ້ຄົນບໍ່ລັງກຽດ ຄົນເອີ້ນວ່າຄົນມີມະນຸດສຳພັນສູງນະ. ແມ່ນ ກະຍອມຮັບໄດ້ຢູ່ ມາລາວທັກທາຍ. ຄືເມຍຂ້ອຍຜູ້ນັ້ນ. ແມ່ນ. ຄືຜູ້ນັ້ນ. ກິນນີ້ຂ້ອຍຈັກຜິດອະໄພກິນ. ບໍ່ຢາກມາ. ຜິດອະໄພເດ້ກິນນີ້. ຊິຈະມາແລກໆ ໃຜບໍ່ ເຄີຍເຫັນຢູ່ບໍ່ໃນຄລິບໃນຫຍັງ ຕອນທີ່ວ່າ ກໍເຫັນບໍ່ຈື່ເນາະ ບໍ່ແມ່ນຄືຕົວຈິງເດ້ເນາະ. ຈຳບໍ່ໄດ້ຕິ. ຫຼາຍຄົນ ແຕ່ພໍ່ກໍຍັງບໍ່ຈື່ນະ. ຮະ? ຄົນແລກ ຄົນແລກໆ ຂ້ອຍເຂົ້າມາວານນີ້ ມາມື້ນີ້ລາວຍັງບໍ່ຈື່ຂ້ອຍນີ້. ຈຳບໍ່ໄດ້ຊ້ຳ. ມາມື້ວານ ວານນີ້ກໍມາ. ມາ ມາເລີຍ. ເຮົາວ່າຄົນແລກໆນີ້ ເຮົາວ່າບ່າວບຸນເດ້ເນາະ ເປັນຄົນຖ່າຍເນາະ. ແມ່ນ. ເພາະວ່າເມຍລາວນະໄປອາບນ້ຳ ມື້ນັ້ນນະ. ໃຜ? ທາງບໍ່ ເມຍອັນທີ່ລາວປະນີ້. ຖາມເມຍລາວ ລາວວ່າໄດ້ຜົວເຖົ້າ ມາແລ້ວ ມາທາງນີ້ກໍມາວ່າ ອັນນີ້ກໍເຮືອນເມຍເກົ່າ ເປັນຍາດພີ່ນ້ອງກັນ ເດັກນ້ອຍຄືກັນຊີ້ນະ. ກໍເລີຍອັນວ່າຕິດຕາມຖ່າຍທີ່ໄປທີ່ມາ. ຄືຝົນຊິຕົກເນາະ ມື້ນີ້ເນາະ. ຕົກບໍ່? ຕົກຢູ່. ຄືຕົກເດ້ນີ້. ຕົກ ແຕ່ໜ້າຈະບໍ່ແຮງດອກ. ຕົກຍາມໃດ? ຕົກບໍ່ ຂ້ອຍຊິອອກສະໂປນຕອນແລງ ໄດ້ໄປຫຼິ້ນຢູ່. ປັດຈຸບັນນີ້ນະ ເວົ້າງ່າຍ ລາວນີ້ບໍ່ໄດ້ຢູ່ບ້ານເນາະ. ແມ່ນ. ຫາກໍມາແຕ່ໄທ. ຫາເງິນ ຫາເງິນຢູ່ໄທ. ອໍ ມາຕັ້ງແຕ່ວັນທີ 1 ມາລ້ຽງລູກ ອັນ ສ້ອມເຮືອນນີ້ຈົນແລ້ວເນາະ ເທົ່າເນາະ. ແຕ່ກີ້ຫັ້ນຍັງ ແຕ່ກີ້ຍັງບໍ່ໄດ້ເຮັດຫຍັງ ຍັງບໍ່ມີປະຕູ ບໍ່ມີຫຍັງຈັກຢ່າງ. ບ້ານບາງຢ້ຽມບໍ່ໄດ້. ເກາະທາງນັ້ນກໍຍັງບໍ່ໄດ້ເກາະ ບໍ່ໄດ້ຫຍັງເລີຍນະ. ມີຫຍັງເລີຍ ກະໂລກະໂລຍັງບໍ່ໄດ້. ແລ້ວກໍຫາເງິນນະ ຊື້ລົດຊື້ຫຍັງທຸກຢ່າງ. ລົດກໍດາວນີ້ ຢາກຈົບເລີຍລົດ. ໄປຢູ່ພຸ້ນຈັກປີ? ຕັ້ງແຕ່ປະກັນນັ້ນໄປຢູ່ພຸ້ນເລີຍ ຢູ່ແຕ່ໄປໆມາໆ ໄປແລ້ວກໍມາ ປີໜຶ່ງບາງເທື່ອກໍຢູ່ປະມານ 4-5 ເດືອນແລ້ວກໍມາຫາອີ່ດອຍ. ອໍ ແຕ່ວ່າປັດຈຸບັນເຈົ້າກໍມີແບບວ່າໃໝ່ແລ້ວບໍ່ ຫຼືວ່າຍັງ? ຍັງ. ຍັງຢູ່. ມີແລ້ວ. ໂອ້ຍ ທາງນັ້ນວ່າມີ. ຍັງ ມີໃນໃສ? ຢູ່ໃນບ້ານ. ມີ ເຂົາກໍແຕ່ງແລ້ວເນາະ. ເຂົາຍັງບໍ່ໄດ້ໄປໝັ້ນ ບໍ່ໄດ້ຫຍັງ ບໍ່ມີ. ຕາຍເລີຍ. ຕ້ອງໝັ້ນເດ້ເນາະ. ຄັນມີກໍເອົາມາຢູ່ນຳແຫຼະເນາະ. ໄດ້ໝັ້ນແລ້ວກໍເປັນຜົວເປັນເມຍແລ້ວ. ຍັງນີ້ຜູ້ບ່າວ ຍັງໝັ້ນຊື່ໆ ຍັງບໍ່ໄດ້ແຕ່ງນີ້ ຍັງບໍ່ໄດ້ໝັ້ນ ຍັງ ຈັກຊິເອົາໃຜ. ເນາະ ຂ້ອຍລ້ຽງໃຫ້ລູກຂ້ອຍໃຫຍ່ກ່ອນ. ຄືລາວປະເຈົ້າ ລາວໄປເອົາປັບໂລດເນາະ. ແລ້ວແຕ່ລາວແຫຼະ. ລາວໝານ ເຮົາບໍ່ໝານ. ມີການໝານກັນບໍ່ໝານອີກເດ້ ນີ້ກໍໄດ້ ເວົ້າຄືຫາຢູ່ຫາກິນ. ເວົ້າໄປຫາ ຄືໄປຫວ່ານແຫນີ້ເລີຍເນາະ. ຄືຫວ່ານແຫຫາປູຫາປານີ້. ໄປຫາເຫັດຫາຫຍັງກໍດີ. ຄັກໄດ໋ ລາວເວົ້າກະເນາະ. ບັດພໍຟັງສອງແງ່ສອງມຸມແລ້ວກໍເນາະ ກະ ທາງນັ້ນປາກບໍ່ ມັນກະເປັນແບບວ່າອີ່ຫຍັງ ອະທິບາຍບໍ່ຖືກພີ່ນ້ອງເອີຍເນາະ. ແບບມັນແນວໃດ ບ່າວຕູນອະທິບາຍດູເຈົ້າ. ກະຄືແຕ່ກ່ອນເຮົາກໍມາຖ່າຍແຕ່ທາງພໍ່ຕູ້ເພິ່ນຜູ້ດຽວເນາະ ເຮົາກໍຄ້າຍໆວ່າເຮົາຟັງແຕ່ຜູ້ດຽວຫັ້ນນະ. ແລະທີນີ້ພໍມາຢູ່ກັນ ເຮົາໄດ້ຖາມທາງລາວກະ ມັນກະມຸມມອງໄປອີກແບບໜຶ່ງອີກເນາະ. ຟັງ ແມ່ນ ຄວາມທັງສອງຝ່າຍເນາະພີ່ນ້ອງເອີຍ. ຄືຕອນນັ້ນເຮົາກະບໍ່ເຄີຍຮູ້ ຍັງບໍ່ເຄີຍເຫັນເພິ່ນ ບໍ່ເຄີຍພໍ້ເພິ່ນເນາະ. ມານີ້ກະເຮົາໄດ້ຮູ້ ເວົ້າງ່າຍຕັ້ງແຕ່ປະກັນກໍແມ່ນໄປເຮັດວຽກຢູ່ໄທເລີຍ. ແມ່ນ. ເງິນເດືອນເທົ່າໃດເພິ່ນໃຫ້? 15,000 ດຽວນີ້. 15,000 ເຮັດກ່ຽວກັບຫຍັງ? ຢູ່ອັນເປັນເດັກເສີບ. ຮ້ານອາຫານ. ຄົນລາວເດ້ ຫັ້ນຄົນລະຍອງພຸ້ນເດ້. ຄົນລະຍອງ. ລະຍອງຫີ ຈັງຫວັດລະຍອງ ພາກໃຕ້ພຸ້ນເດ້. ໂດຍ. ພາກໃຕ້ບໍ່ ຢູ່ລະຍອງ? ອ້າວ ລະຍອງ. ລະຍອງ. ໃຕ້ບໍ່? ຕິດທະເລ. ຕິດທະເລ. ຕິດເກາະສະເໝດ. ໄກເນາະ. ແມ່ນ. ຕິດກຳປູເຈຍນີ້. ບໍ່ຮູ້ ບໍ່ເຄີຍໄປ. ຂ້ອຍເຄີຍໄປເທື່ອໜຶ່ງ ໄປຢູ່ລະຍອງ ຂ້ອຍຢູ່ບໍ່ຮອດເດືອນຊ້ຳ. ໄປເຮັດອັນອີ່ຫຍັງ ປາທູອີ່ຫຍັງ ໄອ້ ປາທູແຫ້ງ ປາທູແຫ້ງ ໄອ້ແຫ້ງ ໂອ້ ເມື່ອຍອີ່ຫຼີ ໝິ່ນຄາວກໍໝິ່ນ ຄາວ ປາຫຼາຍແຫ້ງຫັ້ນເນາະ. ແມ່ນ ຫຼາຍແທ້ໆ. ໂດຍໆ. ກິນແຕ່ເຄື່ອງທະເລ. ມັນໃກ້ທາງພຸ້ນເດ້. ເອົາ ລາວຢາກກິນເຂົ້າ. ໂດຍໆ ເອົາ ໂອເຄ ຈະໃຫ້ລາວໄປກິນເຂົ້າກິນນ້ຳກ່ອນເນາະ. ມື້ຊິໄປຫາເງິນນະ ໄປ ຍັງຊິໄປງ່າຍຢູ່ບໍ່? ມັນຊິລົງພຸ້ນນະ ລົງໄທນະ. ກໍງ່າຍ. ມື້ໃດບັດນີ້? ຊິວ່າຊິເມືອວັນເສົາ ຈັກໄດ້ເມືອຫຼືບໍ່ ເບິ່ງກ່ອນ. ມື້ໃດວັນເສົາ ກັບມື້ອື່ນມື້ຮືໄດ້ເນາະ. ແມ່ນ. ຈັກໄດ້ເມືອຈັກບໍ່ ບໍ່ຮູ້. ບັດນີ້ຈັກເດືອນມາຢ້ຽມບ້ານ? ເປັນປີບໍ່ ຫຼືວ່າ ຖ້ານ້ອງໄປເອົາຜົວຜູ້ນັ້ນ ເອົາຜົວ ຖ້າແຕ່ງ ຈັກເຂົາແຕ່ງເດືອນໃດກໍມາເດ້ ຄົນໃດນ້ອງເຈົ້າ? ຜູ້ໜຶ່ງຜູ້ໃສ່ແວ່ນ ຜູ້ນ້ອຍໆ ນ້ອຍໆກວ່າໝູ່ນັ້ນ ໃສ່ແວ່ນນ້ອຍໆ ຜູ້ຈະວ່າໃຫ້ມັນຖ່າຍຮູບນະ ຢືນ ເສື້ອດຳນະ ອໍ ບໍ່ ອີ່ລອຍກໍເວົ້າວ່າມັນຊິໄປນຳເຈົ້າບໍ່? ຂ້ອຍຊິພາອີ່ລອຍໄປຢູ່ 2 ເດືອນ ຂ້ອຍມາສະແຕັມບັດ ແລ້ວກໍໃຫ້ມັນມາ ແລ້ວກໍໄປຢູ່ເລີຍ ບໍ່ ປະຕູລາວກໍເຫງົາແລ້ວບາດ ບໍ່ມີລູກສາວເວົ້ານຳ ໂອ້ ຊິເອົາລູກສາວລົງນຳບໍ່ນີ້ນະ? ບໍ່ເຫັນແມ່ມັນ ລູກກໍບໍ່ເຫັນອີກ ບາດນີ້ຍັງມາ ຈັກເບິ່ງກ່ອນ ຈະໄປໄດ້ຫຼືບໍ່ ມັນເຮັດບັດຂາວໄປໄດ້ ໜ້າຈະໄປໄດ້ຢູ່ ຄືບໍ່ເຮັດບັດໃນສະປອດໃຫ້ໂລດ? ເຮັດບັດຂາວແລ້ວມາສົ່ງມັນ ບັດນີ້ບໍ່ໄດ້ຢູ່ດົນ ບັດຂາວມັນ ບັດເຈົ້າພາມາອີກພຸ້ນລະບັດນີ້ ເຮັດໃບເຫຼືອງຂ້າມອີກ ຊິເປັນຫຍັງ? ບັດຂາວ ພວກບໍ່ມີບັດນັ້ນ ເຂົາໃຫ້ຂ້າມມາເລີຍ ບັດຂາວນີ້ມັນເດັກນ້ອຍໄດ້ຢູ່ບໍ່? ຕິດຕາມໄປ ຈັກປີແລ້ວລູກເຈົ້າ? ປະມານ 5 ປີປາຍ ໄປ ຢ່າໂດຍ ໄດ້ 5 ປີປາຍເນາະ ເທົ່າເນາະ ອີ່ລອຍເນາະ 5 ປີປາຍນີ້ ນັ້ນແລ້ວ ໂດຍ ລູກຄົນແລກເນາະ ຂ້ອຍກໍບໍ່ຈື່ປີມັນເກີດ ກ່ອນຊິພໍ້ກັບລາວ ເຈົ້າກໍຍັງບໍ່ໄດ້ມີໃຜຕິ ຕຳອິດຕຳບອນ? ຍັງ ເປັນຜູ້ສາວໂສດເລີຍ? ຍັງບໍ່ໄດ້ມີໃຜ ລາວຍັງເວົ້າຢູ່ ລາວແຕ່ງງານ ລາວຍັງບໍ່ໄດ້ໄປຢູ່ນຳ ລາວຢ້ານ ສາວໂສດເລີຍເນາະ ໂອ້ ປະຕູນີ້ຫາກິນແຕ່ເດັກນ້ອຍວ່າໂສດໆເລີຍບໍ່? ສາວໂສດແຕ່ບໍ່ໂສດເດີ ຫັ້ນ ອັນນີ້ບໍ່ຮູ້ນຳ ອັນນີ້ນະ ບໍ່ຮູ້ນຳເຈົ້າແລ້ວ ບໍ່ຮູ້ນຳນີ້ ຊຸເຈົ້າຢູ່ກັນສອງຄົນເນາະ ບໍ່ຮູ້ນຳແນ່ນີ້ ເວົ້າໄປທົ່ວທີບ ມາກິນເຂົ້າ ເວົ້າໄປທົ່ວທີບ ລາວຫິວເຂົ້າແລ້ວ ລາວຊວນສາມເທື່ອແລ້ວ ໄປ ໄປ ໂອເຄ ໂອເຄ ຂອບໃຈຫຼາຍໆເດີ ຂອບໃຈຫຼາຍໆເນາະ ບໍ່ວ່າກັນ ເອົາ ຂໍອັນໄມ້ແດ່ ຢູ່ລຸ່ມເດີ ເຈົ້າ ໂອເຄ ຂອບໃຈຫຼາຍໆເນາະ ໂອເຄ ພີ່ນ້ອງເອີຍ ຖືວ່າຟັງອີກຈາກປາກທາງເມຍ ອະດີດເມຍເກົ່າຂອງທາງພໍ່ຕູ້ປືນແກັບ ວ່າຊັ້ນຊະເນາະ ອີກຮອບໜຶ່ງເນາະ ພໍດີໄດ້ພົບພໍ້ ແລ້ວກະຖືໂອກາດຖາມວ່າຊັ້ນຊະ ພີ່ນ້ອງເອີຍ ບັນຍາຍດ້ວຍສຽງບ່າວບຸນວັນປ່າເນາະ ຖ້າວ່າຜິດພາດປະການໃດເນາະ ທາງບ່າວໂຕນກະກາບຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ໃນຄລິບນີ້ເນາະ ຜິດພາດປະການໃດກາບຂໍໂທດຂໍອະໄພນຳອີ່ດີເນາະພີ່ນ້ອງເນາະ ເອົາ ຈັ່ງໃດກະຂອບບຸນຂອບຄຸນເຊັ່ນເກົ່າເຊັ່ນເດີມເຊັ່ນເຄີຍ ພີ່ນ້ອງ FC ທີ່ຄອຍເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບ ໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ ບໍ່ປະບໍ່ຖິ້ມ ຊັບພອດທາງບ່າວໂຕນໂດຍຕະຫຼອດມາ ຢູ່ດີມີແຮງເດີພີ່ນ້ອງເດີ ສຳລັບຄລິບນີ້ບ່າວໂຕນລ່ຳລາແລ້ວເນາະ ສຳບາຍດີເດີພີ່ນ້ອງ ໄປ ບັນຍາກາດຝົນກໍຊິຕົກ ພໍຝົນບາດນີ້ ໂອ້ຍ.